ພາບບັນຍາກາດພີ່ນ້ອງເອີຍ ເບິ່ງພູເຂົາ ທະເລໝອກ ທົ່ງໄຮ່ທົ່ງນາ ໄຮ່ເຂົ້າ ສຸດຍອດຫຼາຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີທຸກຄົນ. ມື້ນີ້ກະມາພົບພໍ້ກັບບ່າວເລ່ພີ່ນ້ອງ ທາງຊ່ອງໂຕເລ່ແຊນແນວເນາະ. ພີ້ກະເປັນບັນຍາກາດພູເຂົາຈັ່ງຊີ້ແຫຼະພີ່ນ້ອງ ເປີດພາບບັນຍາກາດມາເນາະ. ຊິເດີນທາງໄປພຸ້ນ ເຊກອງພຸ້ນພີ່ນ້ອງ ທາງໜ້າພຸ້ນແຫຼະ. ໂອ້ ພູໝ່ອງຂຽວໆນ້ອຍໆພຸ້ນແຫຼະ. ນີ້ແຫຼະ ເພື່ອຊິໄປຮອດເນາະພີ່ນ້ອງເນາະ. ໂອ້ຍ ໄກຫຼາຍ. ມື້ນີ້ກະຊິເດີນທາງໄປຫານ້ອງວັນເພິ່ນ. ມີ FC ທາງຝັ່ງໄທເພິ່ນໄດ້ຝາກເຄື່ອງມາໃຫ້ ບໍ່ຮູ້ວ່າເປັນຫຍັງເນາະພີ່ນ້ອງເນາະ. ດຽວເປັນແນວໃດກະຝາກໄປເບິ່ງ ຕາມຮັບຊົມບັນທຶກການເດີນທາງໄປເລັກນ້ອຍ. ພຸ້ນແຫຼະ ຮອດເຊກອງພຸ້ນແຫຼະ. ມີຫຍັງແດ່ເພິ່ນຝາກມາຊ່ວຍເຫຼືອພີ່ນ້ອງເນາະ. ກະຂອບບຸນຂອບຄຸນຫຼາຍໆເດີ ທາງ FC ຝັ່ງໄທເນາະ ທີ່ຊ່ວຍເຫຼືອນ້ອງວັນ. ຂອບໃຈຫຼາຍໆເດີ ແລະຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ. ໄປ ບາດນີ້ຊິບັນທຶກການເດີນທາງພີ່ນ້ອງ ເປັນບັນຍາກາດພູເຂົາທະເລໝອກຄືເກົ່າ. ຊ່ວງນີ້ກະເປັນຊ່ວງແບບວ່າພາຍຸເຂົ້າຫັ້ນນະ. ພຸ້ນ ມືດຄຶ້ມຢູ່ ຝົນຊິຕົກທຸກຄົນ. ໄປ ບາດນີ້ ເປັນໃດກະຝາກເຂົ້າມາໃຫ້ກຳລັງໃຈເດີພີ່ນ້ອງ. ກະຂອບບຸນຂອບຄຸນ FC ຫຼາຍໆພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມເດີ ທາງຊ່ອງບ່າວເລ່ ໂຕເລ່ແຊນແນວ ແລ້ວກະເລ່ຄົນເດີນທາງສອງພີ່ນ້ອງເນາະ. ໄປ ບັນທຶກການເດີນທາງໃຫ້ເບິ່ງເດີ. ໄປເບິ່ງທະເລໝອກພູເຂົາ. ສວຍງາມມາກ. ອ້ ເຖິງແລ້ວ ພັກກ່ອນ. ອູ້ຍ ເຖິງແລ້ວ ພູທັບເບີກເດີ້ພີ່ນ້ອງເດີ້. ອັນນີ້ຄືເຂົ້າພີ່ນ້ອງ ເຂົ້າ ອັນນີ້ເຂົ້າໄຮ່ ເຂົາຈະປູກພຸ້ນ. ເບິ່ງ ທະເລກໍເປັນທະເລໝອກ ບໍ່ແມ່ນທະເລນ້ຳທະເລຫຍັງດອກ ທະເລໝອກ. ຖືວ່າສຸດຍອດຫຼາຍພີ່ນ້ອງເນາະ ງາມຫຼາຍຫັ້ນນະ. ສ່ວນມາກກໍເດີນທາງເປັນແນວນີ້ແຫຼະ ມາແຕ່ທັງພູທັງດອຍຄືເກົ່າ ເພາະວ່າເຮົາມັກການເດີນທາງແບບນີ້ພີ່ນ້ອງ. ບໍ່ຮູ້ວ່າພີ່ນ້ອງໆມັກການເດີນທາງແບບນີ້ບໍ່ ກະຝາກເຂົ້າມາຄອມເມັນເດີ້. ການເດີນທາງໄປຫາສາວນິດ ສາວກີ້ ສາວວັນ ສາວພຸດ ພີ່ນ້ອງເນາະ ທາງເຊກອງ. ໂອ້ຍ ເສັ້ນທາງໂຄ້ງໄປພຸ້ນແຫຼະ. ໂອ້ຍ ຄັກອີ່ຫຼີ ບໍ່ຮູ້ວ່າຊິເວົ້າຈັ່ງໃດຫັ້ນນະ ມີແຕ່ວ່າຄັກອີ່ຫຼີທຸກຄົນ. ນີ້ເປັນໄຮ່ເຂົ້າ ນີ້ເປັນເຂົ້າໜຽວເດີ້ ອັນນີ້ທຸກຄົນ. ໂອ້ຍ ເຫັນຈຸດນີ້ແລ້ວຖືວ່າຮູ້ສຶກແບບວ່າມັນມ່ວນຫັ້ນນະ ມ່ວນຫຼາຍພີ່ນ້ອງ. ຈາກທີ່ຈຸດທີ່ບ່າວເລ່ຢືນໄປ ກະຢືນຢູ່ນີ້ກະຊິໄປບ້ານບ່າວເລ່ເອງກະໜ້າຊິປະມານອີກ 20 ກິໂລ, ແຕ່ນີ້ໄປເຊກອງກະຊິປະມານອີກ 100 ກວ່າ 140 ຫຼື 150 ກິໂລ. ໂອ້ຍ ກະຖືວ່າໄກຢູ່ ແຕ່ກະງ່າຍ ງ່າຍ ມັນມີທາງລາດຢາງເນາະ. ນີ້ແຫຼະພີ່ນ້ອງ ມີທາງລາດຢາງແບບນີ້ນະ ມັນກະງ່າຍ. ໂອ້ ຄັກຫຼາຍເດີ້ພີ່ນ້ອງ. ສ່ວນມາກຂຽວໆ ອັນຂຽວໆເປັນຈຸດນັ້ນ ເປັນກົກມັນສຳປະຫຼັງເນາະ ອັນນັ້ນນະ ຂຽວໆນະ ມັນສຳປະຫຼັງ. ຈຸດເຫຼືອງໆນັ້ນເປັນໄຮ່ເຂົ້າເນາະ. ໂດຣນບ່າວເລ່ຍັງບໍ່ທັນແລ້ວເດີ້ ມັນເພເດ້ທຸກຄົນ. ຖ້າໂດຣນແລ້ວແລ້ວເດີນທາງມານີ້ ເຮົາຊິບິນພາບມຸມສູງໃຫ້ເບິ່ງ ໜ້າຊິວ່າໂອເຄເລີຍຫັ້ນນະ ເພາະໂດຣນມັນເພແລ້ວທຸກຄົນ. ຍັງສ້ອມຢູ່. ຖ້າເປັນແນວໃດໂດຣນແລ້ວ ດຽວເຮົາເດີນທາງມາທາງນີ້ ຊິບິນພາບມຸມສູງໃຫ້ພີ່ນ້ອງ FC ເບິ່ງເດີ້. ກໍຝາກຕິດຕາມທັງຊ່ອງບ່າວເລ່ຄືເກົ່າພີ່ນ້ອງເອີຍ. ຊ່ອງໂຕເລ່ແຊນແນວ ຊ່ອງເລ່ຄົນເດີນທາງສອງ ພີ່ນ້ອງເນາະ. ກໍເດີນທາງໄປພ້ອມໆກັນຈັ່ງຊີ້ແຫຼະທຸກຄົນ. ໂອ້ ໂອ້ ແນວຊິເວົ້າທຸກຄົນ ມີແຕ່ວ່າງາມຫຼາຍເດີ້ ງາມຫຼາຍເດີ້ ສ່ຳນັ້ນແຫຼະ. ໂອ້ ເປີດພາບບັນຍາກາດພີ່ນ້ອງເອີຍ ເບິ່ງພູເຂົາ ທະເລໝອກ ທົ່ງໄຮ່ທົ່ງນາ ໄຮ່ເຂົ້າ ສຸດຍອດຫຼາຍ. ບັນຍາກາດພູເຂົາທະເລໝອກພີ່ນ້ອງເນາະ. ນີ້ກະຊິເດີນທາງໄປປູນເຊກອງ ໄປຫານ້ອງວັນພີ່ນ້ອງ. ມີ FC ທາງຝັ່ງໄທເພິ່ນຝາກຂອງມາໃຫ້ບ່າວເລ່ໄປເປັນສະພານບຸນໃຫ້ເນາະພີ່ນ້ອງ. ເຮົາກໍບໍ່ຮູ້ວ່າມີຫຍັງຫັ້ນນະ. ຊິພາພີ່ພານ້ອງໄປເບິ່ງເດີ້. ໂອ້ ຊິຖ່າຍການເດີນທາງໃຫ້ເບິ່ງ ຖ່າຍເປັນຈຸດແບບນີ້ແຫຼະ. ໂອ້ ແບບວ່າງາມຫຼາຍຫັ້ນນະພີ່ນ້ອງ ງາມຫຼາຍ. ຊິມາຫຼິ້ນມາທ່ຽວກະພາມາເບິ່ງພີ່ນ້ອງເອີຍ. ຕັ້ງແຄມໝ່ອງນີ້ຄືຊິຄັກ. ຂ້າງໆນີ້ເປັນໄຮ່ເຂົ້າພີ່ນ້ອງ ໄຮ່ເຂົ້າ. ໂອ້ Amazing ເດີ້ທຸກຄົນ Amazing Amazing ຫຼາຍ. ດຽວຊິຖ່າຍໃຫ້ເບິ່ງ. ເອົາ ສະບາຍດີບ່າວຄານ ເປັນແນວໃດ? ຮະ ເປັນແນວໃດ? ໂອ້ ຊິເດີນທາງໄປເຊກອງເດ້ນີ້. ຝົນກໍຕົກພີ່ນ້ອງ ຝົນຕົກແລ້ວພີ່ນ້ອງເອີຍ. ໄປເຊກອງແຕ່ລະເທື່ອນີ້ຝົນຕົກຕະຫຼອດ ຝົນຕົກມາເຊກອງ ບໍ່ເປັນຫຍັງ ຈັກເປັນຫຍັງ. ຊິເດີນທາງໄປ ຊຸ່ມເຢັນ ຫານ້ອງວັນເພິ່ນ ແມ່ນ ມື້ນີ້ເດີນທາງໄປຫານ້ອງວັນເດີ ເພາະວ່າມີ FC ເພິ່ນຝາກຂອງມາໃຫ້ຫັ້ນນະ ບໍ່ຮູ້ວ່າເປັນຫຍັງແດ່. ເດີນທາງໄປຮັບຂອງກ່ອນ ແລ້ວກໍຈະຊິເດີນທາງໄປເຊກອງ ຊິແກ່ໃສ່ລົດຈັກຫັ້ນແຫຼະ ໃສ່ມໍໄຊຫັ້ນແຫຼະ ບໍ່ຮູ້ວ່າຊິແກ່ໄດ້ສ່ຳໃດ. ຖ້າກ່ອງນ້ອຍກໍຊິແກ່ໄດ້ ຖ້າກ່ອງໃຫຍ່ພາກລົດ ທ່ຽວລົດໂດຍສານເອົາພີ່ນ້ອງນະ. ນີ້ແຫຼະ ໂອ້ຍ ບັນຍາກາດຄັກຫຼາຍ ຄັກຫຼາຍເດີທຸກຄົນ. ເປັນໄຮ່ເຂົ້າ ຝົນກໍຕົກ. ໄປ ຕຽມອອກເດີນທາງເດີ. ຝາກຕິດຕາມຮັບຊົມເບິ່ງພີ່ນ້ອງເອີຍ ໃຫ້ກຳລັງໃຈການເດີນທາງຂອງບ່າວເລ່ ແລະກໍບ່າວຄານເດີ.ອໍ ທຸກຄົນ ນີ້ຄືໄຮ່ເຂົ້າເຂົາເຈົ້າພຸ້ນ ງາມຫຼາຍພີ່ນ້ອງ ງາມຫຼາຍ ງາມຫຼາຍ. ສຸດຍອດຫຼາຍພີ່ນ້ອງ.